ບໍ່ມີສຽງ. ເອົາ ເຈົ້າຈັບເງິນກ່ອນ. ເຈົ້າຈັກຢູ່ວ່າເງິນຫຍັງອັນ? ບໍ່ຈັກຊ້ຳ. ຂອບບຸນຂອບຄຸນແມ່ທອງເດີ ເພິ່ນຢູ່ທາງ ອາດຈະຢູ່ທາງຝັ່ງໄທມາ ໄດ້ຍິນບໍ່ຕຽງວ່າແມ່ທອງ 15 ລ້ານ ພ້ອມຂຶ້ນຢູ່. ແລ້ວເຮົາຢາກຖາມທາງອ້າຍວ່າ ແລ້ວໄປປຶກສາກັນກ່ອນກໍໄດ້. ຖ້າ 15 ລ້ານນັ້ນ ເຮັດໄດ້ບໍ່ຫັ້ນນະ? ແມ່ເຮົາໂທບອກ ແລ້ວເຈົ້າກໍໄປຄຸຍກັນ. ຖ້າໄດ້ ແມ່ ໄວ້ເບີກັນໃໝ່ເອົາ. ໂທກໍໃຫ້ຈຶ່ງຫົວໜ້າເອົາ. ໂອເຄ ເຈົ້າມັນກໍມາໃຫ້ເອົາ ໃຫ້ກໍເຈົ້າມາໃຫ້ຊ່ອຍ ມັນກໍໄມ່ເອົາກໍພໍໃຈນະ. ໂດຍ ໂດຍ ຢ້ານລາວບໍ່ພໍໃຈ ລາວບໍ່ເຮັດ. ໂດຍ ໂດຍ ບໍ່ແມ່ນສ້າງ ໄດ້ ໄດ້ ເຂົ້າໃຈ ເຂົ້າໃຈ. ໄດ້ ໄດ້ ດຽວໄປຄຸຍນຳເພິ່ນເບິ່ງວ່າ ຖ້າ 15 ລ້ານແລ້ວເພິ່ນໂອເຄບໍ່? ຖ້າເພິ່ນວ່າໂອເຄ ເຮັດຕ່າງ ໂດຍ ໂດຍ ຕ່າງຊ່ອຍກັນ ຕ່າງອັນນີ້ກັນກະ ເອົາ ກ່າວສະບາຍດີເນາະ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທັງໃນລາວແລະກໍຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັດຄືເກົ່າພີ່ນ້ອງເນາະ. ມື້ນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ມາຖາມຊ່າງເນາະ ກ່ຽວກັບການເຮັດເຮືອນໃຫ້ນ້ອງເດີມເນາະ ລາຄາເພິ່ນຊິວ່າແນວໃດເນາະ. ເຂົ້າໄປຊົມນຳກັນເລີຍເນາະພີ່ນ້ອງເນາະ ໄປ. ນີ້ ມານັ່ງຢູ່ບ່ອນປຸ້ນນະ. ຫາໝ່ອງນັ່ງຊິບໍ່? ຫາໝ່ອງນັ່ງບໍ່? ຄັນຫາໝ່ອງນັ່ງມີແຕ່ແຖວ ນີ້ແຫຼະ. ໂຮງຮຽນ. ອັນນີ້ ເອົາເລີຍ. ນ້ຳເຕັນ ເອັນຍາຕະ ໄດ້ຊ່າງພໍ່ແລ້ວນີ້ບໍ່? ບໍ່ ພວກນີ້ເຮົາກໍເຮັດຄືກັນ ຫາເຂົາອັນບໍ່ເປັນປານໃດ ເຮົາກໍໄດ້ ຄ່ອຍໃຊ້ພວກນັ້ນ. ມາ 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 ນັ່ງໂຊກັນນີ້ ມາເວົ້າກັນ. ໄອ້ອັນນັ້ນບໍ່ແດງເຮົາກໍເອົາບັງກູງອມກັນໄດ້ ໄມ່ຕັກເອົາອີໂຕ ໄມ່ຕະເພິງຕະລາ ໄມ່ຕັກລະບຽກນີ້ໄດ້. ມາ ມາ ມາ. ຊ່າງຜູ້ເວົ້າລາຄາບໍ່ຢູ່ໃຊ່ບໍ່ ຫຼືວ່າຈັ່ງໃດ? ລາວໄປ. ໂອ້ ມັນຊິຍາກຫັ້ນຕິບັດນີ້. ອ້າຍເວົ້າໃຫ້ບໍ່ໄດ້ບໍ່? ຕ້ອງຄຸຍກັນອີກຕິ. ເວົ້າກໍໄດ້ຢູ່ດອກ ຫາກເລື່ອງໄມ້ເຮົາປະມານບໍ່ເປັນ. ເພິ່ນນັ້ນເປັນ ຄັນເພິ່ນວ່າກໍມັນ ຢ່າແລ້ວ ມາເວົ້າລາຄາກ່ອນ ປະມານໄມ້ນັ້ນແຫຼະ ຈັ່ງເວົ້າກັນກໍໄດ້. ໃຫ້ເພິ່ນເວົ້າລາຄາ. ພີ່ມາເວົ້ານຳກັນ ພີ່ມານັ່ງເວົ້ານຳກັນ. ມາ ມານັ່ງເວົ້ານຳກັນນີ້ນະ ມາ ມາ ມາ. ເຮົາບໍ່ເປັນປານໃດນະພາສາ. ສ່ຳໃດສ່ຳນີ້ ບໍ່ຢາກເຂົ້າກ້ອງບໍ່? ເຈົ້າເວົ້າພາສາເຈົ້າ ໃຫ້ອັນນັ້ນແປກໍໄດ້ໄປ. ບໍ່ ຄັນວ່າບໍ່ ຄັນບໍ່ເຂົ້າກ້ອງແລ້ວ ມາເຮັດບໍ່ໄດ້. ຊຸມເຮົາຕ້ອງຖ່າຍກ້ອງຕະຫຼອດໄດ້ແຫຼະ ຕ້ອງຖ່າຍຈົນເຮືອນແລ້ວພຸ້ນໃດ໋. ບໍ່ ບັດເຂົ້າກ້ອງໄດ້ ເຂົ້າມາຄືກັນແຫຼະ ເພາະວ່າຄັນຖ່າຍກ້ອງ ຄັນວ່າເຂົ້າກ້ອງບໍ່ໄດ້ ຊຸມເຮົາກໍຍອມຈ້າງບໍ່ໄດ້ ເພາະວ່າຜູ້ໃຫຍ່ໃຈດີເພິ່ນຊ່ວຍເຫຼືອ ເຮົາຕ້ອງຖ່າຍໃຫ້ເພິ່ນເຫັນຕະຫຼອດຫັ້ນນະ. ເພິ່ນບອກມາແລ້ວໃຫ້ຫາຖອນໃຫ້ເຂົາ. ເອົາ ມາເວົ້າເລື່ອງລາຄາກ່ອນ. ມາ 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 ພໍ່ ເຈົ້າມານັ່ງຢູ່ນີ້ກໍໄດ້. ລາວວ່າ 18 18. ໂອ້ ຢູ່ນຳກັນ. ສະບາຍດີເດີນ້ອງເດີມເດີ. ສະບາຍດີເດີອ້າຍເດີ. ໂດຍ ໂດຍ ສະບາຍ ລືມສະບາຍດີເດ້. ມີຫຍັງກໍ 18 ລ້ານຊີ້ບໍ່? ຈັກລະບໍ່ ຂະໜາດເຮືອນຂະໜາດເທົ່າໃດ ເຈົ້າຄຸຍກັນລະບໍ່? ເອົາໄປເລີຍ. ຍັງອັນຜູ້ອັນ ໄມ້ອັນຍັງຫາກັນພວກເຮັດສາມຄົນເລີຍ ຍັງຊອກ. ບໍ່ ອັນທີ່ຂະໜາດເຮືອນທີ່ພໍ່ເວົ້າ 18 ລ້ານນີ້ ຂະໜາດເຮືອນເທົ່າໃດ? ຈັກລະບໍ່? ຫ້າຫົກ. 5 ຄູນ 6 ເຮົາຊິເຮັດໃຫ້ນ້ອງເພິ່ນນະ. 5 ຄູນ 6 ແລ້ວເກົ້າຕົ້ນ. ໄມ້ ເກົ້າເສົາ. ເກົ້າເສົາ ແມ່ນ. 18 ລ້ານບໍ່? 18 ລ້ານແລ້ວເບິດເລີຍບໍ່? ໝົດ ປະຕູສັ່ງໝົດ ພ້ອມຂຶ້ນຢູ່ນະ ວ່າແລ້ວກໍໄດ້. ມີແຕ່ຂຶ້ນເລີຍ ຈົນພາຍຖົງຂຶ້ນ ເວົ້າລວມແລ້ວ. ບໍ່ພາຍຖົງໄດ້ບໍ່? ໄດ້ຄືກັນ. 18 ລ້ານບໍ່? ເອີຍ ຫຼຸດບໍ່ໄດ້ບໍ່? ດຽວ ວ່າຈັ່ງໃດ? ຫາກບໍ່ມີໄຟໃນອັນ ຄັນກົບມັນມີແຕ່ໄມ້ຊຸມນັ້ນ ອັນກົບຢູ່ນອກ ຈຶ່ງມາເຮັດ. ຄັນຢູ່ນີ້ອັນ ດົດວ່າໂຕນີ້ອັນ ຄັນພວກເຈົ້າດົດນີ້ ດົດຫີນກ່ອນ ດົດອັນລຽນ ສ່ຳໃດຢາກໄດ້ອັນ ລຽນຫີນໂຕນີ້ກ່ອນ ຈຶ່ງເອົາດິນໃຫ້ມັນໝັ້ນນະ. ໂອ້ ຕັ້ງຢູ່ນີ້ກໍໄດ້ນີ້. ບໍ່ ສົມມຸດຄັນດົດນອນໂຕນີ້ ດົດນອນໂຕນີ້ ຄັນດົດນອນໂຕນີ້ ອັນ ຢ່າພາວດົດຂີ້ດິນ ລຽນຫີນກ່ອນ ຫີນອັນສະເໝີໄປພຸ້ນ ຈຶ່ງເຮົາເອົາດິນຖົມງາມ. ອໍ ເອົາດິນໄປລຽນກັນກ່ອນທີ່ບໍ່ລາວເວົ້ານະ. ເອີ ບໍ່ ຫີນລຽນກ່ອນ ຈຶ່ງເຮົາຖົມຂີ້ດິນ ອັນລຽນສ່ຳໃດເຮົາຢາກຕັ້ງເລີຍ. ໂອ້ ບໍ່ ເຈົ້າຢາກໃຫ້ເອົາຫີນອອກແລ້ວຈຶ່ງ ຈັ່ງດຸດ ເອົານີ້. ບໍ່ ຫີນໂຕນີ້ອັນລຽນກ່ອນ ລຽນທາງລຸ່ມນະ ໃຫ້ ໂອ້ ລຽນທາງລຸ່ມເປັນ ລຽນທາງລຸ່ມແລ້ວເອົາດິນໄປຖົມ. ເອີ ເອົາດິນຖົມ ເອົາດິນໂຕນີ້ຖົມໃຫ້ພຽງ. ເອີ ບໍ່ໃຫ້ດິນໄຫຼລົງໄປ. ເອີ ບໍ່ໃຫ້ເຈື່ອນ ຄັນບໍ່ມີຫີນນີ້ເຈື່ອນ. ແນວລົດຖອດນັ້ນ ເອົາລຽນຄັກໆໆກ່ອນ ຈຶ່ງເອົາ. ເອີ ແມ່ນຫັ້ນແຫຼະ ແນວ ແມ່ນຢູ່ ຖືກແລ້ວ ໃຫ້ຄັກແນວນັ້ນ. ຖືກແລ້ວ ຖືກແລ້ວ. ເອົາຫີນຊຸມໃຫຍ່ໆນີ້ ອັນລຽນສ່ຳ ຢາກໄດ້ປະມານ 10 ແມັດບໍ່ ກໍລຽນ 10 ແມັດ. ຄັນໄດ້ 10 ປາຍແມັດ ກໍລຽນ 10 ປາຍແມັດ ຈຶ່ງຖົມ ໂດຍ ຈຶ່ງເອົາດິນໂຕນີ້ຖົມ. ໂດຍໆ ເຂົ້າໃຈແລ້ວ ເຂົ້າໃຈ. ໄດ້ຈັ່ງວ່າກັນ. ມີແຕ່ ເອີ ຫັກລາຄາລະຄົມມັນມີແຕ່ສ່ຳນັ້ນແຫຼະ ຄັນນັ້ນ ເຂົາວ່າໂອເຄ ຫົວໜ້າ ອັນແຕ່ພຸ້ນວ່າໂອເຄ 18 ພວກນັ້ນອັນໂທບອກຜູ້ຮູ້ອັນໄມ້ນີ້ນະ ຄິດໄລ່ໄມ້. ເອີ ມີແຕ່ເຮົາ ດຽວ ຫາກເຮັດອັນພວກນີ້ເຮັດໄດ້ຄືກັນ ຫາກກັນເຂົາບໍ່ເຄີຍເຮັດອັນມໍເດີນ ເຂົາຄິດໄລ່ໄມ້ບໍ່ຖືກ. ກຳລັງຢາກດູດ ລາວກໍໄດ້ຢູ່ ຊິໄປເຈົ້າບໍ່? ເອີ ຢ່າລາວເນາະ ກໍເລີຍໄປດັງລຽກ ເອົາດອກລຽກຊື້ ກຳລັງແຊບ. ເຈົ້າບໍ່ ເຈົ້າບໍ່ ເອີ ເຍົາຕັ້ງເຈົ້າ ອັນນີ້ເອົາລຽກກັນເນາະ ເອີ້ນ ເຈົ້າເອີ້ນເກືອຍ ເອົາ ໄອ້ເຍົາໄຕ. ບໍ່ ອ້າຍ ອັນມີແຕ່ແນວນີ້ ເຮົາຊິເວົ້າ ຈັກຄົນ ອັນສ້າງນະ ເຮັດ ຫ້າ ຫ້າຄົນເນາະ. ອັນນ່າ ທາງຊຸມເຮົາຕອນນີ້ນັ້ນ ທຶນກໍຍັງບໍ່ພໍ ແຕ່ວ່າເຮົາຢາກມາຖາມເບິ່ງກ່ອນວ່າທາງຊ່າງນີ້ຊິເອົາລາຄົມລາຄາເທົ່າໃດ ແລ້ວເຮົາຊິໄດ້ຫາທຶນມາຖືກຫັ້ນນະ. ຕອນນີ້ເຮົາກຳລັງຫາທຶນນັ້ນ ຊື້ໄມ້ຊື້ຫຍັງມາໃຫ້ມັນຄົບຢູ່. ເງິນທຶນຊື້ໄມ້ກໍຍັງບໍ່ພໍຫັ້ນນະ. ເອີ ຄັນ ເອີ ຄັນນັ້ນກໍຂອບອົກຂອບໃຈ ກໍບໍ່ເປັນຫຍັງ. ເອີ ຄັນທຶນພໍມື້ໃດແລ້ວ ເຮົາຈັ່ງຊິໄດ້ຫາອ້າຍມາ ແລ້ວຈັ່ງດຳເນີນການຫັ້ນນະ. ເອີ ເຮົາຢາກຮູ້ກ່ອນວ່າ ຖ້າເຮົາຊິຈ້າງເຮັດຊ່ຳນີ້ຊ່ຳນີ້ແລ້ວ ລາຄາເທົ່າໃດຫັ້ນນະ. ກໍແມ່ນຊ່ຳບໍ່ ຊ່ຳເບິ່ງໜຶ່ງແລ້ວ 18 18 ລ້ານເນາະ. ເອີ ຄັນບໍ່ພໍ ຄັນສົມມຸດວ່າ ເອີ ເງິນບໍ່ພໍ ອັນ ຄັນມີອັນຜູ້ອື່ນເຮັດ ເອີ ບໍ່ເຖິງຊ່ຳນັ້ນ ກໍຮັບເຮັດກໍໄດ້ຄືກັນ ໂອເຄ ບໍ່ເປັນຫຍັງ. ຄັນຫຼຸດລົງກວ່າຫັ້ນໄດ້ບໍ່? ບໍ່ຈັກ ແນວອັນ ເຮົາອັນມີແຕ່ ເຮົາອັນມີແຕ່ຜູ້ຊ່ອຍພວກເພິ່ນ ຫາກັນ ອັນຍາອັນໄມ້ຕອກ ອັນພວກເຮັດອີ່ຫຼີລາວ ອັນພວກນັ້ນກັບອັນພວກສີ່ຄົນຫັ້ນ ພວກເຮັດອີ່ຫຼີລາວ ຂ້ອຍອັນ ຄັນຂ້ອຍຊ່ວຍພວກເພິ່ນ ມີແຕ່ຂ້ອຍຍາ ອັນຂ້ອຍກອບໄດ້ ແນວອື່ນໄດ້ ມີແຕ່ຍາຊ່ອຍໃຫ້ພວກເພິ່ນ. ໂດຍ ໂດຍ ໂດຍ. ຫາກັນຂ້ອຍຢາກເຮັດນະ ເປັນຢູ່ ຫາກັນບໍ່ເຄີຍປານໃດ. ແຕ່ເວົ້າງ່າຍໆ ຊ່າງຜູ້ໃຫຍ່ອີ່ຫຼີຍັງບໍ່ຢູ່ບໍ່? ບໍ່ຢູ່ ບໍ່ຢູ່. ເອີ ລາວເຮັດເຮືອນເກົ່າເພິ່ນເອງຫັ້ນ. ມີແຕ່ເຮົາ ອັນ ເຮົາຊິເວົ້າແນວນີ້ ເຮົາເຄີຍເຮັດຊ່ອຍມາແຕ່ເກົ່າຫັ້ນ ຢູ່ທາງລາວເທິງຫັ້ນ 15 ລ້ານ ພ້ອມຂຶ້ນຢູ່ ແລ້ວເຮົາຢາກຖາມທາງອ້າຍວ່າ ແລ້ວໄປປຶກສາກັນກ່ອນກໍໄດ້. ເອີ ເອີ ຖ້າ 15 ລ້ານນັ້ນເຮັດໄດ້ບໍ່ຫັ້ນນະ? ເອີ ມີເຮົາໂທບອກ ແລ້ວເຈົ້າກໍໄປຄຸຍກັນ. ເອີ ຖ້າໄດ້ ມີ ເອີ ໄວ້ເບີກັນໃໝ່ເອົາ. ເອີ ໂທກໍຫາຈິງຫົວໜ້າເອົາ. ໂອເຄ ເຈົ້າມັນກໍມາໃຫ້ເອົາ ໃຫ້ກໍເຈົ້າມາໃຫ້ຊ່ອຍ ມັນກໍມີເອົາກໍພໍໃຈນະ. ໂດຍ ໂດຍ ຢ້ານລາວບໍ່ພໍໃຈ ລາວບໍ່ເຮັດ. ໂດຍ ໂດຍ ບໍ່ແມ່ນສ້າງ ໄດ້ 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 ເຂົ້າໃຈ ເຂົ້າໃຈ. ໄດ້ ໄດ້ ໄປຄຸຍນຳເພິ່ນເບິ່ງວ່າ ຖ້າເພິ່ນ ຖ້າ 15 ລ້ານແລ້ວເພິ່ນໂອເຄບໍ່? ຖ້າເພິ່ນວ່າໂອເຄ ເຮັດຕ່າງ ໂດຍ ໂດຍ ຕ່າງຊ່ອຍກັນ ຕ່າງອັນນີ້ກັນ ກະຈັ່ງວ່າກັນ. ໄປຄຸຍນຳເພິ່ນເບິ່ງກ່ອນ. ຊົງເຮືອນນະເປັນຊົງໂມເດີນ. ເອີ ມີແຕ່ສົ່ງຮູບເຮືອນເດີ. ໂດຍ ໂດຍ ມີຢູ່ ມີຢູ່. ເອີ ມີແຕ່ຮູບແນວໃດ ອັນເຂົາ ເອົາເລື່ອງເຮັດອັນແນ່ນອນ ຄັນແນວໃດໝົດ ອັນສົ່ງຕົວນັ້ນຕ່າງຖືກ. ໂດຍ ໂດຍ ເຄີຍເຮັດ. ໄດ້ ໄດ້ ແຕ່ແນວສົ່ງໝົດຂອງເຂົາ ເຮືອນເຂົາ ນີ້ ແນວໝົດແນວໃດ ລາວຢາກໄດ້ໂມເດີນແນວໃດ ອັນ ຫຼືເປັນອັນ ສອງປະເພດເດ້ ອັນແບບອັນຫຼາຍຊັ້ນກໍມີ ອັນຕໍ່ຊັ້ນດຽວກໍມີ ເທີບອີກແນວນີ້ກໍໄດ້. ແມ່ນຢູ່ ໂມເດີນມັນກໍມີຫຼາຍແບບ. ເອີ ຫຼາຍແບບ. ຄັນຫຼາຍ ຖ້າວ່າໂມເດີນ ໂມເດີນບໍ່ແພງ ອັນ ຄັນຫຼາຍແບບ ອັນຍາກທີ່ສຸດ ເຂົາເຮັດອັນຫຼາຍຊັ້ນ ແພງອີກ. ແມ່ນ ຄັນວ່າຫຼາຍຊັ້ນ ຫຼາຍກະເທີບ ຫຼາຍເຊັກຊອກເຊັກ ເອີ ເພິ່ນຊິຄິດລາຄາແພງຂຶ້ນອີກ ມັນເປືອງໄມ້ອີກ ກໍແມ່ນໆ ເຂົ້າໃຈ ເຂົາຕັດໄມ້ ເຂົ້າໃຈຕົວນັ້ນ ຫາກັນບໍ່ ເຮົາ ໝວດດຽວນະ ບໍ່ໄດ້ວ່າເຮັດ ຫຼາຍ ໝວດດຽວ ໝວດດຽວ ສອງຊັ້ນ ໄມ້ບໍ່ພໍ ມີແຕ່ສອງຊັ້ນ ແມ່ນ ແນວນີ້ນະ ສອງຊັ້ນ ໝວດແນວນີ້ ບໍ່ໄດ້ວ່າຫຼາຍຊ່ອງ ສອງຊັ້ນພໍ ຫຼາຍຊັ້ນແລ້ວກໍ ຈະນັ້ນແມ່ນ ເງິນມັນຊິບໍ່ພໍ 35 ຢ່າໄປຢູ່ 15 ສັນຍານມັນກໍບໍ່ມີຢູ່ນີ້ເນາະ ກໍຈຳໃຫ້ເພິ່ນນະ ເດ້ ນີ້ໆໆໆ ນີ້ ເນາະ ນັ້ນມັນລະເນາະ ນີ້ນ້ອຍຊີ້ນະ ບໍ່ ຫ້າຄູນຫົກກັນແຫຼະ ສ່ຳຫ້າຄູນຫົກ ກໍເນາະ ເອົາໃຫ້ລາວເບິ່ງ ໃຫ້ລາວເບິ່ງ ເນາະ ນີ້ແຄບຮູບໄວ້ຢູ່ ໃນຕາເພິ່ນເນາະ ກໍ ແບບນັ້ນແຫຼະ ແຊັກດຽວສອງແຊັກ ຫ້າຄູນຫົກເລີຍ ດວນເນາະ ຫ້າຄູນຫົກແຫຼະນະ ເຮືອນນ້ອງເອສ ເຮືອນນ້ອງເອສ ໄດ້ບໍ່? ບໍ່ໄດ້ຍາກນະ ບໍ່ໄດ້ຍາກນະ ບໍ່ເດີນ ແຊັກດຽວ ສອງຊັ້ນ ບໍ່ໄດ້ວ່າຫຼາຍຊັ້ນ ອັນນັ້ນຄືຢູ່ລາວ ອັນນັ້ນຄືຍັງເບິກ ພໍດີງາມ ພໍດີຢູ່ກັບນ້ອງລາວ ກ້ອງເພິ່ນເຫັນກ່ອນ ກ້ອງເພິ່ນເຫັນກ່ອນ ເອີ ບໍ່ຢາກເຫັນນະ ໃຊ່ ເປັນເຮືອນນ້ອງເອສເນາະ ຖ້າ FC ທາງເຮົານະ ເພິ່ນຊິຈັກດີຢູ່ດອກ ດຽວກັນ ຊົງໂມເດີນເຮົາເຮັດ ອັນນີ້ ແບບນັກຊານກັບບ່ອນນອນນັ້ນ ຢາກເຄິ່ງນະ ແມ່ນ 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 ໝ່ອງນັ່ງຫຼິ້ນຢາກເຄິ່ງກັນເລີຍ ກັ້ນຫ້ອງ ຢາກເຄິ່ງຮັກ ກັ້ນຫ້ອງສອງຫ້ອງ ກັ້ນສອງຫ້ອງ ສອງຫ້ອງອັນ ແຕ່ລຸ່ມນີ້ອັນຫ້ອງໜຶ່ງ ແຕ່ອັນບັດເຂົານອນທາງນີ້ອັນຫ້ອງໜຶ່ງ ເບື້ອງນີ້ ເບື້ອງນີ້ ຖືວ່າເຄິ່ງ ເຄິ່ງໆກັນຫັ້ນແຫຼະ ເຄິ່ງໆ ໝ່ອງນັ່ງຫຼິ້ນກັບໝ່ອງນອນ ຫ້າຄູນຫົກ ເຄິ່ງເລີຍ ອັນບ່ອນນອນກັບອັນນອກຊານ ນີ້ເດ້ແມ່ ແບບນີ້ເດ້ ໃຫ້ແມ່ລາວເບິ່ງດູ ງາມ ງາມ ລາວວ່າງາມ ງາມແລ້ວນີ້ 15 ລ້ານນີ້ເຮົາຈ້າງຢູ່ພຸ້ນນະ ນີ້ເຮົາໂທເວົ້າກັນຫົວໜ້າໃຫຍ່ ຫົວໜ້າຜູ້ເກັບໄລ່ໄມ້ ເຈົ້າເຫັນແລ້ວບໍ່ ບໍ່ຕຽງໃຫ້ເບິ່ງແລ້ວບໍ່? ເຫັນ ເຫັນ ອັນນີ້ ຕຽງໃຫ້ເບິ່ງແລ້ວເນາະ ມັນກະບໍ່ເບິ່ງນຳຮູບມັນຄືຊິນ້ອຍ ແຕ່ວ່າເບິ່ງຕົວຈິງມັນກະໃຫຍ່ກວ່າຫັ້ນຈັກໜ້ອຍຢູ່ ເຂົ້າໃຈ ຫ້າຄູນຫົກແລ້ວຕົວນີ້ ຫ້າຄູນຫົກ ເບິ່ງນຳຮູບມັນຢາກນ້ອຍ ສ່ຳກັນກັບເຮືອນນ້ອງເອສ ມັນບໍ່ເປືອງໄມ້ປານໃດ ບໍ່ເປືອງງົບປານໃດ ແຕ່ໄມ້ນັ້ນ ໄມ້ ລາວເພິ່ນຊ່າງເພິ່ນບໍ່ຢາກເຂົ້າກ້ອງເນາະ ກຳລັງ ຊ່າງມັນຢູ່ທາງຫຼັງບາດນີ້ ໃຫ້ບ່າວມັນເບິ່ງຢູ່ ແຕ່ໄມ້ແປ້ນນັ້ນບໍ່ໄດ້ກົບ ມື້ນີ້ເຮົາເອົາໄມ້ເຊີລ່າ ໄມ້ເຊີລ່າມາຕີໃສ່ເລີຍ ເຂົ້າໃຈ ເຂົ້າໃຈ ໄມ້ຕົວນັ້ນອັນ ບໍ່ໄດ້ກົບ ຄັນບໍ່ມີເຫຼັກສະຫວັນນັ້ນ ເຮົາຕອກເຫຼັກຕະປູແຕກ ຄັນຊິໄດ້ກົບກໍກົບແຕ່ແປ້ນປູຫັ້ນ ມີແຕ່ແປ້ນປູຕົວນັ້ນ ກັບເສົາເນາະ ກັບເສົາ ກັບໄມ້ອັນພວກອັນນັ້ນມັນຫັ້ນແຫຼະ ເສົານ້ອງເດີມ ສັ່ງແລ້ວບໍ່ເສົາຫັ້ນ? ສັ່ງແລ້ວບໍ່? ໂດຍ ສັ່ງແລ້ວ ມີແຕ່ກົບອັນສາມປະເພດ ໜຶ່ງໃນເສົາ ໂດຍ ເສັ້ນ ໂດຍ ແປ້ນແອະ ແປ້ນປູ ແປ້ນປູ ໝົດສາມຢ່າງຕົວນີ້ ແມ່ນ ຄືຂ້າງກໍເປັນເສັ້ນຄືກັນຕົວນັ້ນ ລວມເລີຍ ມີແຕ່ສາມປະເພດ ກົບມັນແຫຼະ ໂອເຄ ໂອເຄ ໂດຍ ແຕ່ວ່າໄມ້ແປ້ນຝານີ້ ຄັນໄຟຢູ່ນີ້ບໍ່ມີ ມີແຕ່ກົບຢູ່ນອກ ຈຶ່ງມາປະກອບຢູ່ນີ້ ແມ່ນຫັ້ນແຫຼະ ມັນບໍ່ມີໄຟ ຢູ່ນີ້ຄັນບໍ່ມີໄຟບັດ ກົບຢູ່ເຮືອນກ່ອນ ເສຍນຳໄກ່ ກົບຢູ່ເຮືອນກ່ອນແລ້ວຈຶ່ງມາ ໂອເຄມາ ອາດຈະຍາກແນວໄຟບໍ່ມີ ສະບາຍອັນເຮົາຢາກເຈາະອີ່ຫຍັງອີ່ຫຍັງນະ ແນວອັນບ່ອນອັນເຮົາປະກອບອັນນັ້ນ ບັດເຮົາຢາກແອ່ນເດ້ ບໍ່ມີ ອັນໄຟ ຢູ່ນີ້ບໍ່ມີບໍ່ໄຟ? ມີໄກ່ເດ້ ໄກ່ນະ ແຕ່ເທິງ ແຕ່ເຮືອນ ບໍ່ ເຮືອນນີ້ນະ ຕໍ່ ມີ ຕໍ່ມາ ຊື້ສາຍມາຕໍ່ເອົາ ເຮົາກໍເສຍດອກຄ່າໄຟ ກໍເຮືອນຊ່າງເອງລະວ່າ ເຮືອນກໍໄດ້ ເຮືອນອ້າຍລາວນີ້ບໍ່? ແຮງຢູ່ລະວ່າໄຟເຮືອນເຈົ້ານະ ເຈົ້າ ສາຍເສັ້ນນ້ອຍ ເສັ້ນໃຫຍ່ຫັ້ນບ່ອນຫັ້ນ ກໍໄດ້ຢູ່ ໄດ້ຢູ່ ໄດ້ຢູ່ ເສັ້ນໃຫຍ່ຫັ້ນ ແຕ່ຫັ້ນອັນ ເຮົາກໍ ແຕ່ນີ້ຕໍ່ມານີ້ກໍໄດ້ ຕົວນີ້ໃສ່ນ້ອຍ ອັນກົບບໍ່ໄດ້ ໃສ່ກົບ ໃສ່ນ້ອຍບໍ່ຢາກໄດ້ ໃສ່ນ້ອຍ ນີ້ໆ ສາຍໃຫຍ່ ກຳລັງລຳໃຫຍ່ຕົວນີ້ ສາຍທະຫານ. ອໍ ຕໍ່ແຕ່ນັ້ນກໍໄດ້ຊັ້ນນະ. ໄມ້ເຕົາແຕ່ຫັ້ນມານີ້. ກົບຢູ່ເຮືອນນ້ອງເດີມກ່ອນ ບໍ່ຢ້ານໄໝ້ເດ້. ເພິ່ນເວົ້າເຖິງເວລາບັດເຈາະຮູນັອດຮູຫຍັງໃສ່ຫັ້ນນະ. ບັດເຮົາເຈາະ ບັດເຮົາເຈາະເຮົາແອ້ມເດ້. ຈະໄດ້ກໍຕ້ອງໄດ້ຕໍ່ແລ້ວໄປ. ບັດແອ້ມມັນ ຂ້ອຍຮູ້ແປ້ນຕົວນັ້ນ ອັນຄັນເຮົາໄດ້ ບໍ່ໄດ້ຊິວ ບັດເຮົາໄປເຫຼັກຕະປູເຮົາຕອກແຕກ. ບໍ່ໄດ້ ບໍ່ໄດ້ ຕອກບໍ່ໄດ້ເດ້. ຕ້ອງໃຊ້ຊິວ ແມ່ນ ຕ້ອງໃຊ້ໄຟຟ້າ. ແມ່ນໆໆ ຕອກບໍ່ໄດ້ເດ້. ຄັນເຮົາເອົາເຫຼັກຕະປູໄປອັນນັ້ນແນວນີ້ ປົວໂລດ. ແມ່ນໆ ບໍ່ໄດ້ ບໍ່ໄດ້. ຕອກ ມັນກໍເອົານັອດໃສ່ເລີຍ ຊື້ນັອດ. ງາມບໍ່ແບບນີ້? ງາມ ງາມແນວນັ້ນແຫຼະ ລາວຢາກໄດ້ມໍເດີນ. ລາວຮູ້ເນາະ ມໍເດີນນະ. ມັນນ້ອຍ ເບິ່ງ ຕົວຈິງມັນໃຫຍ່ຢູ່ ພໍດີງາມນະ. ງາມໆໆ ສາວຢູ່ສອງຄົນງາມ. ເລາະ ງາມມັນເລາະ. ເລາະບໍ່? ເລາະ ເລາະ. ມັນເລາະ ໄດ້ເລາະ ເລາະ ເລາະ. ຮູ້ດີເບິດຫັ້ນແຫຼະ ບ່າວຍາວນະ. ບ່າວຍາວຮູ້ເບິດນະ. ເລາະ ເລາະ. ເລາະ. ອ່ະ ກໍມີແຕ່ ແມ່ປ້ອຍເດ້ ເວົ້າເລີຍ ຂ້ອຍບອກເພິ່ນ ອັນລັອກອັນໂຕນີ້ ຊ່ຳໃດ ຊ່ຳຫີນໂຕນັ້ນເນາະ. ເອົາ ຊື້ໄປພຸ້ນ ເບິ່ງໝ່ອງຊິປຸກເຮືອນນັ້ນແຫຼະ ນ້ອງເດີມ ເພິ່ນຊິປຸກໝ່ອງໃດຊັ້ນນະ. ຄັນຢູ່ຫັ້ນອັນບໍ່ແມ່ນອື່ນໄກ ນີ້ແນວຕິດຫັ້ນມາວ້າວກໍໄປຢູ່ ວ່າຄັນມີງົບນີ້ ເອົາອັນນັ້ນມານີ້ ເອົາດິນມາໃສ່ໃຫ້ມັນພຽງ ໃຫ້ມັນສູງໜ້ອຍໜຶ່ງຫັ້ນນະ. ບໍ່ ຄັນເຮົາມີງົບນີ້ເອົາລົດອັນນັ້ນດຸດ. ບໍ່ ບໍ່ ດຽວ ເວົ້າອັນນີ້ ນີ້ແລ້ວກ່ອນ ອັນ ມີແຕ່ແນວນັ້ນເດີ ພໍ່ໄປຄຸຍກັນເດີ ເຮົາຈ້າງອັນນັ້ນໄດ້ນັ້ນ 15 ລ້ານ. ແມ່ບອກສ່ຳນັ້ນ. ເປັນແລ້ວ ຄັນລາວໄປຄຸຍກັບເພິ່ນ ລາວວ່າແນວໃດ ອັນສຸດໆ ເທົ່າໆນະ ໃສ່ ໂອ້ ໂດຍ ໂດຍ ໂທຫາລູກຫຼານ ໂດຍ ໂດຍ. ບໍ່ ອັນເຮົາ ບາງເທື່ອລາວວ່າ ເຮົາວ່າແນວໃດ 15 ອັນ ບໍ່ເຮືອນ ບໍ່ ບາງເທື່ອລາວວ່າ 16 ຫ້າ ບໍ່ ຫຼືຊ່ຳ ຫາກເຮົາບໍ່ຈັກ. ກໍຈັ່ງຄຸຍກັນ ຈັ່ງຄຸຍກັນ. ເວົ້າຊື່ໆ ແນວນີ້ອັນໂຕເຮັດເຮືອນເກົ່າ ແຕ່ວ່າສົ່ງທາງວັອດແອັບກໍໄດ້ ອັນນັ້ນເອົາ. ແລ້ວໃຫ້ບ່າວນີ້ສົ່ງບອກເຮົາກໍໄດ້ດອກ. ໂດຍ ໂດຍ ໄດ້ ໄດ້ ໄດ້. ບາງທີລາວຊ່າງໃຫຍ່ບໍ່ເຫັນເດ້. ໂດຍ ໂດຍ. ຊ່າງໃຫຍ່ເບິ່ງນຳເຮືອນ. ດຽວຂ້ອຍສົ່ງໃຫ້ ໄດ້ ດຽວຂ້ອຍສົ່ງໃຫ້ເຈົ້າດອກ. ແລ້ວກັບອັນ ກັບໄມ້ຫັ້ນ ຢາກໃຫ້ໄປເບິ່ງ ເພິ່ນຢູ່ບ້ານນີ້ລະວ່າຊ່າງໃຫຍ່ນະ. ບ້ານນີ້ຫັ້ນແຫຼະເຮືອນເພິ່ນ. ແລ້ວໃຫ້ໄປເບິ່ງນຳເຮືອນນ້ອງເດີມແດ່ວ່າມັນຂາດໄມ້ຫຍັງ ແລ້ວໃຫ້ເພິ່ນຈົດໄວ້ໃຫ້ເດ້. ໄປເບິ່ງ ແມ່ນ ທີ່ບ່າວອານົງສັ່ງມາໄວ້ໃຫ້. ແມ່ນໆ ບໍ່ພໍເຫຼືອອັນໃດໃຫ້ ມັນຂາດໄມ້ຫຍັງແຫຼະ ຈົດໄວ້ໃຫ້ເຮົາແດ່ ແລ້ວເຮົາຊິສັ່ງມາຕື່ມໃຫ້ຫັ້ນນະ. ໃຫ້ລາວໄປຈົດໄມ້ສ່ຳນີ້. ເຈົ້າ. ໄມ້ໂຕນີ້ສ່ຳນີ້. ອັນນີ້ພໍແລ້ວ ອັນນີ້ພໍແລ້ວ ຂາດຫຍັງ ຂາດຫຍັງແຫຼະ. ຍັງຂາດຫຍັງ ແລ້ວເຮົາຊິສັ່ງມາຕື່ມໃຫ້. ແລ້ວເຮົາ ຄັນວ່າມັນໄດ້ທຶນຄ່າສ້າງມາຄົບມື້ຫຍັງມື້ໃດ ແລ້ວເຮົາຈັ່ງມາຄຸຍກັນອີກ. ຈັ່ງວ່າເລີ່ມເຮັດມື້ໃດກໍຈັ່ງວ່າກັນ ເພາະວ່າຕອນນີ້ເຮົາກໍຍັງຫາທຶນຢູ່ເນາະພີ່ນ້ອງເນາະ. ໂດຍ ແລ້ວກໍຢາກມາຖາມຊ່າງເພິ່ນກ່ອນວ່າເພິ່ນຊິເອົາເທົ່າໃດ ລວມລາຄາມາຄຸຍກັນໃຫ້ມັນລະອຽດກ່ອນ ແລ້ວຈັ່ງວ່າກັນ. ອັນນັ້ນແລ້ວ ຂອບໃຈຫຼາຍໆເດີພໍ່ເດີ. ຂອບໃຈ ໂດຍ ໂດຍ ໂດຍ. ຂອບໃຈຫຼາຍໆ. ຢູ່ດີມີແຮງ. ໂດຍ ໂດຍ. ເອົາມາຄຸຍກັບ ໄປຊ່ອຍອັນ ແຕ່ລະບ້ານໃຫ້ຕະຫຼອດປອດໄພ. ໂອ້ຍ ສາທຸ ຂອບໃຈຫຼາຍໆ. ບໍ່ໄດ້ມາໃກ້ໆເດ້ ເຮົາກໍມາແຕ່ສະຫວັນນະເຂດ. ແຕ່ໄປເຈົ້າຖ່າຍ. ແມ່ນໆໆ ເຮົາເປັນຄົນລົງ ແຕ່ວ່າເຂົາຖ່າຍ ແຕ່ວ່າມີ ຄິດວ່າຊິໄດ້ຂຶ້ນໄປຢູ່. ເຂົາສົ່ງມາ ລົດວິໂກ້. ເຂົາສົ່ງມາ ເຂົາບອກໃຫ້ຂຶ້ນໄປຊ່ອຍແດ່ ຈັກຄູອາຈານ ທະຫານ ຕຳຫຼວດ ເຂົາໂທມາຫານ້ອງເອັມ ເພາະວ່າເຮົາເຄີຍຂຶ້ນໄປຊ່ວງໜຶ່ງນະ ສອງເທື່ອລະ. ມາພີ່ນ້ອງເດີມເຮົາບັດນີ້ມາ. ເຄິ່ງບໍ່ ເຄິ່ງເລີຍ. ເຢີວ່າລຸງເຄິ່ງ ມາໃຫ້ຈອກກະຕິລຸງເຄິ່ງເລີຍ. ອ້າວ ຢາກຮູ້ວ່າ ໄອ້ອັນນັ້ນໄປເລີຍ ໄອ້ຕົວນັ້ນໄປເລີຍ ຄືເລີຍ. ແມ່ນນະ ໂອເຄ. ເຈົ້າຊິປຸກຢູ່ໝ່ອງໃດເຮືອນເຈົ້າ ເຈົ້າມັກ ອັນດິນເຈົ້ານະຮອດໃສ ຮອດໝ່ອງເພິ່ນປູກມັນນີ້ບໍ່? ແມ່ນເບິດເລີຍນະເວິງນີ້ບໍ່? ແມ່ນໆ ແມ່ນໝົດ ແມ່ນໝົດ ຫາກັນງາມຢູ່ນີ້ແຫຼະງາມ ຢູ່ຫັ້ນລາວຈະປູກ ບາງເທື່ອລາວຈະເຮັດຜັກຄະນ້າຫັ້ນ ມີແຕ່ຢູ່ນີ້. ແລະອັນນີ້ແຫຼະໃຜປູກມັນແທ້ ຂອງແມ່ລາວນີ້ບໍ່? ແມ່ນ. ຂອງພີ່ນ້ອງ. ເອື້ອຍລາວ ແມ່ນ ລາວ ມີແຕ່ຄັນວ່າເຮົາຊິປຸກຢູ່ໝ່ອງໃດແລ້ວ ລາວຊິຖອນມັນໃຫ້. ລາວຊິຖອນມັນໃຫ້. ແລ້ວເຮົາຊິປັບໝ່ອງໃດຂະໜາດໃດ ແລ້ວລາວຊິຖອນມັນໃຫ້ນະ. ແມ່ນໆ. ຕໍ່ເຊີໃຫ້ເຈົ້າພະເຢກໍມານຳ ນຳຕິໄປເຮົາຍະເຍືອກໍອັນນີ້ ມາງອກເລີຍອັນເນາະ ລະອັນນີ້ຕິອາເຍືອປະເດີຍເລີຍ ໃຫ້ດອກເຈົ້າພະເຢກໍມາໄປເຮົາຂ້າໃຫ້ເຈົ້າເລີຍເດີຍ ກິນກອກນະ. ໂດຍ ໂດຍ ເມື່ອຂ້າໄທເນາະ ສ່ຳໃດອັນພວກເຈົ້າຢາກອີຕອນນັ້ນ ເຮົາປູກຫາກັນ ເຮົາບາງເທື່ອ ໂອ້ ຄັນລາວໄປເຮັດເຮືອນຢູ່ນີ້ ອັນໃຫ້ລະມອບໃຫ້ເພິ່ນນັ້ນ ມື້ໜ້າລາວລອກເລີຍ ມັນໂຕນີ້ລາວລອກຂາຍ. ໂອ້ ໃຫ້ນ້ອງດື່ມເລີຍ ເຈົ້າອີຕອນເຮົາປູກກະແລ້ວແຕ່ ກັບອັນນີ້ໄທນີ້ບໍ່? ກັບໄທໂຕນີ້ ກັບໄທນີ້ 2 ລ້ານ ກັບເຮົາປູກໃຫ້ເພິ່ນນະ ລັກສະນະເພິ່ນເບິ່ງແຍງອັນ ຮອດອັນ ບັດເພິ່ນລອກຂາຍນີ້ນະ ກໍສ່ຳໃດພວກເຈົ້າອີຕອນກໍໄດ້ຄືກັນ. ໂອ້ ເມື່ອເຮົາປູກໃຫ້ມັນແລ້ວເລີຍກໍ ບັດສ່ຳໃດເຮັດເຮືອນກໍອັນ ຕາມທີ່ເຄີຍເຂົ້າໃຈເລີຍ ເພິ່ນປູກ ແລ້ວຊິໃຫ້ນ້ອງເດີມດູແລ ແມ່ນບໍ່? ແມ່ນ ໃຫ້ນ້ອງເດີມເອົາເລີຍ ດູແລເລີຍເບິດ ມັນນີ້. ເອີ ໝົດເລີຍ ແມ່ນ ໝົດເລີຍ ເທິງໄທ ເທິງເຮົາ ເທິງເຮົາໄທ ເຮົາໄທນີ້ 2 ລ້ານ ອັນ ເຮົາປູກກັນ ອັນສ່ຳໃດພວກເຈົ້າຢາກຕອນລ້ານໜຶ່ງບໍ່ ກໍແລ້ວແຕ່ ກໍມອບໃຫ້ເພິ່ນເລີຍ ອັນບັດຍາມລອກຍາມກູ້ກໍເພິ່ນລອກເພິ່ນກູ້ເລີຍ ແນວນັ້ນ. ຄວາມໝາຍວ່າເງິນໄຖດິນນີ້ເປັນເງິນຂອງແມ່ລາວນີ້. ເອີ ແມ່ນໆ ໂດຍ ໂດຍ ແລະສິ່ງປູກສ້າງນະ ວ່າແລ້ວກໍໄດ້ ດິນປັບດິນປັບຫຍັງ ມັນແມ່ນນີ້ເປັນຂອງແມ່ເບິດເລີຍ. ເອີ ແມ່ເບິດເທົ່າໃດ ແມ່ເຮັດເບິດນີ້ 3 ລ້ານບໍ່? 3 ລ້ານ. ເອີ ແລ້ວບັດແລ້ວແຫຼະ ຖ້ານ້ອງເດີມມາຢູ່ນີ້ແຫຼະ ເຈົ້າຊິມອບນີ້ໃຫ້ນ້ອງເດີມ ມອບໃຫ້ເພິ່ນເລີຍ ບັດອັນມັນນັ້ນລາວລອກຂາຍເລີຍ ມັນນີ້ໃຫ້ນ້ອງເດີມຂາຍເລີຍ. ເອີ ໂດຍ ໂດຍ ແລະນ້ອງເດີມຊິຄິດເຫັນແມ່ລາວສ່ຳໃດ ຢາກແບ່ງໃຫ້ສ່ຳໃດກໍແລ້ວແຕ່ຕົວນະ. ບໍ່ ບໍ່ແມ່ນ ມັນນີ້ໃຫ້ນ້ອງເດີມເລີຍ. ອໍ ແຕ່ວ່າຂໍ ໃຫ້ເພິ່ນເລີຍ ລາວຂໍທຶນຄືນ 3 ລ້ານ. ແມ່ນ ລາວຂໍແຕ່ 3 ລ້ານພໍ. ລາວເອົາແຕ່ທຶນຄືນ. ແມ່ນ. ເອີ ໂດຍ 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 ເພາະວ່າໄທນີ້ກໍ 2 ລ້ານເດ້ ປູກມັນອີກ ປູກມັນອີກ. ຖ້າສົມມຸດຂາຍມັນນີ້ໄດ້ 4-5 ລ້ານກໍ ເອີ ກໍ ລອງເດີເອົາເລີຍ ຂອງເພິ່ນ ລາວໄດ້ 10 ລ້ານກໍສຸດແຕ່ຂອງລາວ. ເອີ ລາວໄດ້ 10 ກໍແລ້ວແຕ່ຂອງເພິ່ນ ມອບໃຫ້ເພິ່ນເລີຍ. ຊ່ອຍໆກັນ ໂດຍ ໂດຍ. ຮູ້ແລ້ວ ຮູ້ແລ້ວ ເຈົ້າເຂົ້າໃຈແລ້ວຫວາ? ເຂົ້າໃຈ ເຂົ້າໃຈ ນະ ຂ້ອຍບອກກັນ ລາວປູກນຳກັນຢູ່ນີ້ຮັກ ລາວວ່າກະເທີນຕົວເອງອັນ ເຮັດຢູ່ພຸ້ນ ເຮັດຢູ່ພຸ້ນແລ້ວ ກະເທີນເຄິ່ງໜຶ່ງ. ຢູ່ບ້ານທົ່ງຫວາຍ. ໂອ້ ບ້ານນ້ອງສາລີ ບ້ານນ້ອງສາລີພຸ້ນ. ໂດຍ ໃກ້ແທ້. ໂດຍ ໂດຍ ໂດຍ. ຂະຫຍາຍແລ້ວບໍ່ຍາກດອກຕົວນີ້. ເອີ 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 ວ່າກັນຫັ້ນນະ ມີແຕ່ເຮົາຮູ້ອັນ ຄັນເຮັດເຮືອນອັນ ຄັນລາວຖອນອອກກັນ ອັນນັ້ນ ມັນອັນສ່ຳນີ້ ຫຼືສ່ຳນັ້ນ ຊື້ເລີຍໄປພຸ້ນ ອັນເທິງໄປຫັ້ນ ລອກອັນປູເລີຍ ອັນປູກບ່ອນອື່ນ ປູກບ່ອນຕົວນັ້ນ ບໍ່ແມ່ນອື່ນ ແນວລຳມັນຕົວນັ້ນອັນບໍ່ງາມ ຕົວນີ້ອັນງາມ ລຳມັນຂ້ອຍເອົາທາງອື່ນເດ້ ຕົວນີ້. ຕົວຂາດໄປ ເອົາໄປເອົາອຸກອກ ຂາດ ເທິງໄປເຫຼືອຄາງເອົາ. ເອີ ເອົາວ່າຢ້ານນີ້ກໍ ເອີ ເອົາບໍ່? ໂດຍ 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 ໂດຍ. ໃຫ້ເຈົ້າ ໃຫ້ເຈົ້າພະເຢເທົ່າ ກໍໃຫ້ເຈົ້າພະເຢກໍ ໂດຍ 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 ໂດຍ. ໄປເຊັງນີ້ໄປເມົາຜູ້ດື່ມເລີຍ. ເຂົ້າໃຈ ເຂົ້າໃຈ ໂອເຄ ໂອເຄ. ຄັນຜູ້ເຈົ້າໄປ ຈະຊ່ວຍເອົາ ຄັນຂ້ອຍຮູ້ມີຜູ້ເຈົ້າຢາກຊ່ວຍເຫຼືອເພື່ອຊາດ ໄອ້ຕອນພວກເພິ່ນນັ້ນຂ້ອຍບໍ່ໄຖ. ໂດຍ. ແລ້ວບໍ່ແມ່ນຂ້ອຍໄຖດິນຕົວນີ້ກໍຂ້ອຍເອົາໃຫ້ຂ້ອຍເລີຍ. ເວົ້າງ່າຍໆ ລາວໄຖກ່ອນແລ້ວ. ໂດຍ. ກ່ອນທີ່ຊິມາຊ່ອຍແມ່ນລະຫວາ? ໂດຍ. ເອີ ເຂົ້າໃຈ ເຂົ້າໃຈ ລາວໄຖ ເຈົ້າໄຖນີ້ເພື່ອຊິປູກມັນ. ເອີ ເພື່ອຢາກປູກມັນແຫຼະ ບັດທີນີ້ທີມງານເຮົາມາຊ່ອຍ. ເອີ ເອີ ເອີ. ແລ້ວກໍຕ້ອງໄດ້ຮື້ອອກສ່ວນໜຶ່ງນະ ພໍໄດ້ປູກເຮືອນ. ເອີ ກໍສ່ຳໄດ້ອັນ ປູກເຮືອນ ບໍ່ອອກຫຼາຍ. ເອີ ເພາະວ່າມັນຈັ່ງຊິໄດ້ມັນຫຼາຍນີ້. ເອີ ເອີ ເອົາພໍໄດ້ອອກ. ສົມມຸດອັນແທກກັນ ຄັນເຮົາແທກກັນ 12 ແມັດບໍ່? ມັນບໍ່? ເອີ. ກໍດິນນ້ອງອັນນັ້ນລາວກໍເອົາເບິດ. ດິນນ້ອງ ຮູ້ວ່າດິນນ້ອງ ວ່ານ້ອງຊິເອົາຂອງເພິ່ນເບິດເລີຍບໍ່? ລາວກໍເອົາໃຫ້ເດ້ ແມ່ລາວເອົາໃຫ້ເລີຍນະ ຄວາມໝາຍ. ຖ້າສົມມຸດວ່າຂາຍມັນເບິດນີ້ ມັນຊິໄດ້ຈັກລ້ານແຕ່ເກົ່າ? ມັນເວົ້າໄດ້ຢູ່ບໍ່? ຄັນລາຄາ ຄັນລາຄາ 4 ລ້ານ ລາຄາລົງແລ້ວ ກໍຕາມລາຄາ ບາງເທື່ອ ປະມານ 4-5 ລ້ານນີ້ແຫຼະ. 900 ບາງເທື່ອບໍ່ເຖິງ ບໍ່ຮູ້ນະ. ເຂົາຊື້ປະມານ 4-5 ພັນກໍໄດ້ຫຼາຍເຕີບແລ້ວ. ໂອ້ ຄັນຄືໄປກາຍໄປຊື້ນັ້ນ ໂອ້ຍ ໄດ້ເປັນ 10 ພຸ້ນໃດ໋. ຄັນເຂົາຊື້ອັນ ຄືດຽວນີ້ອັນມີແຕ່ 800 ບໍ່ໄດ້. ຫຼືວ່າໃຫ້ນ້ອງເດືອນມາປູກເຮືອນ ແລ້ວມັນນີ້ໃຫ້ແມ່ມາກົນຂາຍຄືເກົ່າບໍ່? ເອີ ໃຫ້ເພິ່ນເລີຍ. ຫຼືວ່າ ບໍ່ ມັນເຂົາໃຫ້ນ້ອງດື່ມເລີຍ ໃຫ້ນ້ອງດື່ມເລີຍ. ຄັນບໍ່ຈັກ ຄັນສ່ຳໃດອັນນັ້ນ ຄັນຢາກປູກເຮືອນກໍ ຄັນ ຄັນສ່ຳໃດ ກະສົດກິນມາງະເດີມ ກິນມາ ເຈົ້າວ່າໄດ້ໃດຊັ້ນເນາະ ໃນໃຈເຈົ້າ ອັນນີ້ມັນເອົາເຈົ້າເດີມ ກູເລີຍກະໃຫ້ ນັ້ນແຫຼະ ກໍຊິເວົ້າກ່ອນ ຊິໄປຖາມນ້ອງຂ້ອຍກ່ອນ. ເຈົ້າ ເຈົ້າ. ຄັນນັ້ນ ຄັນບໍ່ມີເງິນ ພວກເຈົ້າຢາກເຊົ່າອີກກໍ ສ່ຳເຮັດເຮືອນໄດ້ກໍ ຂອງຂ້ອຍມັນໂຕນີ້ ຂອງຂ້ອຍກໍບໍ່ເປັນຫຍັງ ບໍ່ໃຫ້ ຄ່າໄຖ່ຄ່າຫຍັງບໍ່ໃຫ້ ປີໜ້າຂ້ອຍກູ້ເອງ ບັດວິດປີໜ້າ ຂ້ອຍສົ່ງຄືນໃຫ້ເພິ່ນ ຂ້ອຍບໍ່ປູກຫຍັງ. ກໍໄດ້ຄືກັນ ໄດ້ຄືກັນ. ຄັນອັນເຮົາເວົ້າອັນສອງຢ່າງຫັ້ນ ຄັນພວກເຈົ້າຢາກຊື້ໃຫ້ເພິ່ນກໍໄດ້ຄືກັນ. ເຂົ້າໃຈ. ຄັນບໍ່ມີເງິນຄຳສ່ຳໃດ ພວກເຈົ້າຢາກເຮັດເຮືອນຊານກໍດູດທູໂລດ ສ່ຳໃດຍັງເຫຼືອກໍຂອງເຂົາ ຄັນໄປຫັ້ນໄປຫັ້ນ ໄອ້ຕົ້ນເຂົາໝົດມາ. ບັດນີ້ອ້າຍຖາມເຈົ້ານີ້ ໃນໃຈເຈົ້າຄິດວ່າຈັ່ງໃດ? ຄິດວ່າມີປີອັນ ມີເດີຢາໃນໃດ ອັນນີ້ປອຍເດີເລື່ອງດາວ. ເຈົ້າຊິເອົາເອງບໍ່? ສົມມຸດວ່າເຈົ້າໄດ້ມາຢູ່ນີ້ ຫຼືມັນນີ້ ເຈົ້າຊິໃຫ້ລາວເອົາໄປຂາຍ? ຢາກໄດ້ ອ້າຍຂ້ອຍເອົາເອງ. ເຈົ້າຢາກໄດ້ເອງ. ເຈົ້າຢາກໄດ້ເອງກໍເຈົ້າເອົາເອງ ແລ້ວກໍເງິນ 3 ລ້ານກໍຈະຫາໄດ້ຄືນລາວເນາະ. ໂດຍ. ຄັນສົມມຸດນ້ອງເດີມມີເງິນ 3 ລ້ານ ເອົາຄືນລາວຕອນນີ້ກໍຍັງໄດ້ນະ. ແມ່ນໆ. ແຕ່ກໍມັນນີ້ເຮົາໄປຂາຍເອົາເອງເຮົາ. ແມ່ນ. ບໍ່ແມ່ນ ຂອງເພິ່ນນັ້ນບໍ່ມີ ຂ້ອຍຮູ້ແລ້ວບໍ່ມີ ຄັນມີພວກເຈົ້າໄດ້ຊ່ອຍ. ເຂົ້າໃຈຢູ່ ເຂົ້າໃຈຢູ່. ຄັນຊັ້ນທີມງານເຮົາຊິໄປຮັບຈ້າງ ແລ້ວເອົາເງິນນີ້ມາຊື້ ແລ້ວບັດໜ້າຊິມາກູ້ໃໝ່. ຄັນຊັ້ນເຈົ້າມີເງິນ 3 ລ້ານ ເອົາເງິນ 3 ລ້ານມາໃຫ້ລາວ ແລ້ວເຈົ້າມາຂົນມັນຂາຍປີໜ້າ. ແມ່ນ. ເອົາບໍ່? ຫາເງິນກ່ອນ. ໂອເຄ ໂອເຄ ຮູ້ເລື່ອງ ຮູ້ເລື່ອງ ໂອເຄ ໂອເຄ ຮູ້ເລື່ອງແລ້ວ. ຄືຄ່າໄຖດິນນີ້ເປັນຂອງແມ່ລາວກັບຄ່າມັນລາວມາປູກນີ້ພີ່ນ້ອງ. ບໍ່ແມ່ນແມ່ ເອື້ອຍມັນ. ອໍ ບໍ່ ເຮົານີ້ເອີ້ນເຈົ້າແມ່. ໂດຍ ເຂົ້າໃຈ. ເຈົ້າໃນນາມເອື້ອຍ ອັນເອື້ອຍນາງເດີມເນາະ. ໂດຍ ໂດຍ ໂດຍ. ຄືລາວນະໄຖກ່ອນຊິຊຸມເຮົາຊິມາຊ່ອຍ ລາວກໍບໍ່ຈັກ ຕົກກະເທີນໄດ້ໄຖ ລາວກໍຕ້ອງໄດ້ປູກ. ໂດຍ. ມັນອັນນັ້ນເດ້ພີ່ນ້ອງ ມັນໄດ້ເສຍເງິນຄ່າ ແມ່ນໆ ຄ່າໄຖຄ່ານັ້ນໄປແລ້ວເດ້. ລະຫວ່າງນີ້ເນາະ ບັດນີ້ເຈົ້າຊິປູກເຮືອນເນາະ. ຢູ່ນີ້ແຫຼະ ຢູ່ນີ້ຄັກ ແຕ່ວ່າແນວຕິດກັນເດ້ ຢູ່ຫັ້ນກໍບາງເທື່ອປີໜ້າປີເນີກໍມາເວົ້າ. ຢູ່ນີ້ ສະບາຍ ອັນຕິດກັນ ເພິ່ນປູກກາເຟກະພ້ອມ ປູກ ອັນທາງນີ້ກໍບໍ່ແມ່ນອື່ນ ລາວຈະເຮັດສະໜາມຂະໜົວທາງນີ້. ໂອເຄ ຈະໄດ້ແລ້ວ ນັ້ນແຫຼະ ເຮົາຈັ່ງຫາລົດແທັກເຕີມາປັບໃໝ່ ບັດມີທຶນມີຫຍັງມາແລ້ວກໍ ອັນນີ້ມັນເນີນນະ ທີ່ມັນຄ້ອຍ. ກໍບໍ່ເປັນຫຍັງ ມີແຕ່ຫັ້ນແຫຼະ ເຂົາວ່າ ອັນທູເອົາເດ້ ຫີນ ມາຫ້ອງພີ້ເນາະ. ທູລຽນຫີນ. ຫາທຶນກ່ອນ ແລ້ວຈັ່ງວ່າກັນຕອນນັ້ນ. ໂດຍ ໄປຮັບຈ້າງກ່ອນພີ່ນ້ອງ. ໂອເຄ ໂອເຄເນາະ. ໂອເຄ ໂອເຄ. ພີ່ນ້ອງ ເງິນນຳບ່າວນົງຍັງເທົ່າໃດຕອນນີ້? 6 ລ້ານ 3 ປະມານໝື່ນໜຶ່ງເນາະ ປະມານ 10,000 ບາດແຫຼະ. ໃຫ້ຊ່າງເພິ່ນໄປເບິ່ງວ່າມັນຂາດມັນເຫຼືອຫຍັງ ແລ້ວເຮົາຈັ່ງມາແຈ້ງພີ່ນ້ອງຕື່ມວ່າ ມັນໄມ້ເຮົາພໍແລ້ວ ຫຼືວ່າມັນຂາດໄມ້ຕົວໃດ ແລະມັນຍັງຂາດສ່ວນໃດ ແລ້ວຈັ່ງວ່າກັນເນາະ. ແຕ່ວ່າແນ່ໆນີ້ ຄ່າຊ່າງກໍຍັງບໍ່ໄດ້ມີຕອນນີ້ ຄ່າສັງກະສີຄ່າຫຍັງກໍຍັງບໍ່ໄດ້ມີ ໄມ້ນີ້ກໍ ຄັນວ່າຊິບໍ່ພໍກໍຍັງບໍ່ຫຼາຍນະ ມັນໜ້າຊິພໍໄດ້ຢູ່. ຫຼັກໆນີ້ຍັງສັງກະສີກັບຄ່າຊ່າງເນາະ ທີ່ຍັງຂາດເຮືອນນ້ອງເດີມຕອນນີ້ຫັ້ນນະ. ຄ່າຊ່າງນີ້ເພິ່ນເວົ້າມາ ເອີ້ນມາ 18 ລ້ານ ແຕ່ເບົາລີຕໍ່ເພິ່ນນັ້ນ 15 ລ້ານ ສ່ຳເຮົາເຄີຍຈ້າງ. ເພິ່ນຊິຕົກລົງບໍ່ ຫຼືບໍ່ຕົກລົງ ເພິ່ນໄປປຶກສາກັນກ່ອນຕອນນັ້ນ ຈັ່ງວ່າກັນ ຫຼືເພິ່ນຊິຕໍ່ຂຶ້ນ 16 ລ້ານບໍ່ ຫຼືວ່າແນວໃດ ກໍຈັ່ງມາປຶກສາກັນໃໝ່ອີກ. ເປັນຊ່າງໃນບ້ານເອງເນາະ. ແມ່ນໆ. ພີ່ນ້ອງເຈົ້າເອງບໍ່? ເຈົ້າຮ້ອງລາວໄດ້ ອັນຜູ້ສູບປາກ ເອີ້ນອ້າຍ ພີ່ອ້າຍ ອ້າຍ ພີ່ອ້າຍຈັ່ງໃດ. ໂອເຄ ໂອເຄ ໄປໄດ້ແລ້ວ ດຽວມັນຊິຍືດຍາວ ໄປເອົາໝີ່ ບ່າວຕຽງຝາກໝີ່ມາໃຫ້ ວານເບົາລີລືມໃຫ້ ພີ່ນ້ອງເພິ່ນສົ່ງມາອຶກກະທຶກຢູ່ ໝີ່ບ່າວຕຽງນີ້ ໝີ່ບ່າວຕຽງຢູ່. ໄປ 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 ໄປເອົາໝີ່ກ່ອນໄປ ບ່າວຕຽງເພິ່ນຝາກໝີ່ມາໃຫ້ເຈົ້າ. ຄ່ຳແລ້ວເດີພີ່ນ້ອງ. ອີເວລິໂຕໃຫ້ເປັນກຳລັງ ເປັນກຳລັງອີກ. ງາມເນາະ ສີນ້ອງເດີມເນາະ ມານເນາະ ນ້ຳເຫຼົ່າ ບໍ່ມີແຜ່ນດິນໄຫວຕິເຮີ້ຍ ແຖວນີ້ບໍ່? ມີດອກ ປະເທດໄທບໍ່ເຄີຍມີ. ເພິ່ນຊື່ວ່າແມ່ທອງເດີ ເພິ່ນຊື່ແມ່ທອງ ເພິ່ນຝາກເງິນມາທາງອ້າຍຕຽງ ແລະອ້າຍຕຽງຝາກຕໍ່ມາໃຫ້ອ້າຍ ແລະໄວ້ຊ່ວຍເຫຼືອເຈົ້າ ເງິນ 2,000 ບາດ ປະມານ 1,200,000 ເດີ. ແຕ່ວ່າອ້າຍຊິເກັບໄວ້ ແລ້ວໄວ້ຊ່ອຍເຈົ້າ ມັນຂາດມັນເຫຼືອຫຍັງແຫຼະ ອ້າຍຊິປະສານຄຸຍກັບບ່າວອານົງ ແລ້ວໄວ້ຊ່ອຍເຈົ້າເດີ. ມີແຕ່ໃຫ້ເຈົ້ານີ້ຈັບເງິນ ແລ້ວກະນົບມືຂອບບຸນຂອບຄຸນແມ່ເພິ່ນແດ່. ໂອ້ ລົດໄຟຟ້າບໍ່ເຮີ້ຍ? ບໍ່ມີສຽງ. ເອົາ ເຈົ້າຈັບເງິນກ່ອນ. ເຈົ້າຈັກຢູ່ວ່າເງິນຫຍັງຫັ້ນ? ບໍ່ຈັກຊ້ຳ. ຂອບບຸນຂອບຄຸນແມ່ທອງເດີ ເພິ່ນຢູ່ທາງ ອາດຈະຢູ່ທາງຝັ່ງໄທ ມາໄດ້ຍິນບໍ່ຕຽງວ່າແມ່ທອງ. ຂອບຄຸນ ຂອບຄຸນເດີ ທາງ ແມ່ທອງ ແມ່ທອງ ທີ່ຊ່ອຍນ້ອງເດີມ ທີ່ຊ່ອຍນ້ອງເດີມ ໃຫ້ເງິນ 2,000 ບາດ 2,000 ບາດ. ຂໍໃຫ້ເພິ່ນຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ອາຍຸມັນຍືນມັນຍາວ. ໂດຍ ສຸຂະພາບແຂງແຮງ ຄວາມເຈັບໃຫ້ໄດ້ ຄວາມໄຂ້ໃຫ້ມີ. ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນເດີ. ສາທຸ ສາທຸ. ມາ ມີແຕ່ອ້າຍເກັບໄວ້ບາດນີ້. ແຕ່ກະຊ່ຳເງິນເຈົ້າ ແລະອ້າຍຊິເກັບໄວ້ຊ່ອຍເຈົ້າຄືເກົ່າເດີ. ໂດຍ ແຕ່ວ່າມັນຂາດມັນເຫຼືອຫຍັງ ຫຼືວ່າຊິໄວ້ປັບໜ້າດິນບໍ່ ໄວ້ຫຍັງກະຈັ່ງວ່າກັນເນາະ. ຖ້າປັບໜ້າດິນຊິປັບໄດ້ບໍ່ຊັ້ນ? ບໍ່ໄດ້ດອກ ບໍ່ແນ່ເດ້ ເຮົາກະບໍ່ໄດ້ປັບຫຼາຍເນາະ. ປະມານແມັດປານໃດ. ແຕ່ອັນນີ້ລາວປັບ ລາວເວົ້າເທົ່າໃດຊະ 2 ລ້ານບໍ່? 2 ລ້ານ. ລາວໄຖບໍ່? ລາວໄຖ ໄຖເນາະ. ຄັນເຮົາມີທຶນມາແລ້ວກະເຮົາຈັ່ງວ່າກັນ. ຈັ່ງວ່າກັນ. ໂດຍ ລອງຖາມເບິ່ງກ່ອນ ລອງຖາມເບິ່ງກ່ອນ ແລ້ວຈັ່ງມາຄຸຍກັບລົດແທັກເຕີແຫຼະ ວ່າຊິປັບປະມານໃດ. ມັນໄຖລົງໜ້ອຍດຽວໜຶ່ງນະ. ໂດຍ ໄຖໃຫ້ມັນພຽງຊື່ໆຫັ້ນ. ພີ່ນ້ອງເອີຍ ແລ້ວຈັ່ງວ່າກັນຕົວນີ້. ໄປແນວນັ້ນເດີ ອ້າຍຊິໄປວຽກປະເດີ. ແນວໃດກໍຈັ່ງວ່າກັນ. ສະບາຍດີ FC ໂດຍ ທັງສາມຊ່ອງເດີ. ກິນເຂົ້າແລ້ວບໍ່ມື້ນີ້? ກິນກັບຫຍັງ? ກິນກັບປາປ໋ອງ. ກັບປາກະປ໋ອງ. ໄປໃຫ້ບ້ານນີ້ບໍ່? ໂອເຄ ໂອເຄ ໄປ ໄປເມືອເຮົາບັດນີ້. ໂອເຄ ເອົາ ຄລິບນີ້ກໍຂໍໂຕເດີນທາງກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈດີເນາະ ແລະກໍ FC ທຸກໆທ່ານ ທີ່ເຂົ້າມາໃຫ້ກຳລັງໃຈບ່າວເຈັບເນາະ. ຈັ່ງໃດກໍຂໍໃຫ້ສຸຂະພາບແຂງແຮງເນາະ. ຄິດຫຍັງທຳຫຍັງກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານເນາະ. ອາຍຸໝັ້ນຂວັນຍືນນະ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນນະ. ປາສະຈາກໂລກໄພໄຂ້ເຈັບ ແລະ ລ່ຳລວຍຍິ່ງໆຂຶ້ນໄປ. ສາທຸ. ເອົາ ບັດນີ້ບ່າວເຈັບຂໍຕົວເດີນທາງກ່ອນພີ່ນ້ອງເນາະ. ເອົາໄວ້ເຈີກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີນະ. ບາຍບາຍ.